ດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ໃຫ້ກຽດເຂົ້າມາຮັບຊົມຊ່ອງບ່າວຄູອາສາບ້ານນອກເນາະ. ມື້ນີ້ກະເປັນອີກມື້ໜຶ່ງເນາະ ທີ່ບ່າວຄູໄດ້ມີໂອກາດອອກມາອັດຄລິບ ຂາກັບກະໄດ້ມີໂອກາດມາອັດຄລິບໃຫ້ພີ່ໃຫ້ນ້ອງໄດ້ຮັບຊົມນຳກັນ. ນ້ຳຂຶ້ນອີກແລ້ວພີ່ນ້ອງເນາະ ນ້ຳເລີ່ມຖ້ວມເຂົ້ານາພໍ່ແມ່ປະຊາຊົນເຮົາອີກແລ້ວເນາະ ຊາວເມືອງຈຳພອນ. ນີ້ນ້ຳຂຶ້ນອີກແລ້ວເນາະ. ອັນນີ້ຄືເສັ້ນທາງທີ່ເຮົາກຳລັງຈະກັບບ້ານເນາະ. ນີ້ເນາະ ອັນນີ້ຄືພາບວິວທຳມະຊາດ. ນີ້ຄືເສັ້ນທາງຫຼັກເລີຍເນາະ ທີ່ເຮົາທ່ຽວ ກະຈະເຫັນໄດ້ວ່າຈະມີຕົ້ນຕານລຽນເນາະ ຕານລຽນຊ້ອຍງົດງາມເນາະ. ຢາກໃຫ້ພີ່ໃຫ້ນ້ອງໄດ້ຮັບມາຊົມກັນ ຄວາມສວຍສົດງົດງາມຂອງຕົ້ນຕານ. ອັນນີ້ທາງດ້ານຫຼັງຂອງບ່າວຄູນີ້ຈະເປັນໄຮ່ນາຂອງພໍ່ແມ່ປະຊາຊົນທີ່ວ່າຖືກນ້ຳຖ້ວມ. ຕອນນີ້ກະລະດັບນ້ຳເນາະ ຍັງເພີ່ມຂຶ້ນຢູ່ເລື້ອຍໆ. ດຽວຈະໃຫ້ພີ່ໃຫ້ນ້ອງເຮົາໄປຊົມພາບນ້ຳຖ້ວມທາງດ້ານລ່າງເນາະ ກໍຈະມີພໍ່ແມ່ປະຊາຊົນເຮົາ ຊາວຜູ້ຊອກຢູ່ຫາກິນເຮົານີ້ແຫຼະເນາະ ອອກມາຕຶກສະດຸ້ງຫາປາ ກໍຖືໂອກາດ ສວຍໂອກາດເນາະ ພິກວິກິດໃຫ້ເປັນໂອກາດກໍວ່າໄດ້ເນາະ ມາຕຶກສະດຸ້ງຫາປາ. ໄປຊົມກັນເລີຍເນາະ. ມາແຕ່ເຊົ້າພຸ້ນບໍ່? ຂຶ້ນບໍ່ມື້ນີ້ນ້ຳ ຫຼືລົງ? ຍັງຂຶ້ນຢູ່. ໂອ້ ຍົກເບິ່ງດູ. ຊວບ ໃສ່ໝ້ອຍ. ບໍ່ໄດ້ຮອດບາດລະໂຕ ກໍແຕ່ຂີ້ຄ້ານເນາະ. ອັນນີ້ຄືພາບບັນຍາກາດການຕຶກສະດຸ້ງ. ໃສ່ຂອງ ເຄິ່ງລະບໍ່ກົ້ນມັນນະ? ຍ້າຍໝ່ອງ ຍ້າຍໝ່ອງ. ທາງນັ້ນເດ້ ຖືກຢູ່ບໍ່ທາງນັ້ນນະ? ເຫັນຢູ່ເຊເພິ່ນມີຜູ້ໜຶ່ງໃນຕຶກຫະ ມີຜູ້ດຽວຢູ່ໃນຫັ້ນນະ ຖືກໄດ໋. ແຕ່ເຊົ້າເຫັນຕຶກຢູ່ໃນກ້ອງຄົວຫັ້ນ. ແລ້ວຊິ ຂ້ອຍມາ ຫຼົບມາແລ້ວ ເພິ່ນຍ້າຍໄປທາງໜ້າ ຍ້າຍຫຍັບອອກໄປຫັ້ນໜ້ອຍໜຶ່ງ ກໍເຫັນຖືກຢູ່ໄດ໋ລາວຕຶກນະ. ອັນນີ້ເຮົາຊິຍ້າຍໄປໃຫ້ພີ່ໃຫ້ນ້ອງໄດ້ຮັບຊົມຫຼາຍບ່ອນແດ່ເນາະ ເພາະວ່າພາບວິວບັນຍາກາດຢູ່ໃນເຂດນ້ຳຖ້ວມເຮົານີ້ກໍມີຫຼາຍໝ່ອງ ຜູ້ທີ່ເພິ່ນອອກມາຕຶກສະດຸ້ງ ກໍມີຫຼາຍຜູ້ຫຼາຍຄົນທີ່ອອກມາເນາະ. ດຽວເຮົາຊິໄປຖ່າຍພາບໃຫ້ເບິ່ງນຳກັນເນາະ ຫຼາຍໝ່ອງ. ປາ ແຕກຈາກໆ ຍັງວ່າມັນບໍ່ຖືກ. ໂອ້ ປາດໂທ້ ສອງໂຕ ຖືກສ່ຳນັ້ນແລ້ວ. ເຂົາພໍ່ເຖົ້າມິດຕຶກຢູ່ໃນຫັ້ນ ໂອ້ຍ ແຮ່ງເປັນຕາໜ່າຍ ຍົກ 10 ບາດຍັງບໍ່ໄດ້ໂຕໜຶ່ງ. ອັນນີ້ຍັງວ່າຍັງພໍໄດ້ເກັບ ໄຄແນ່. ອຶບ ໂອ້ ປາໂທ້ ຫັ້ນເດ ຖືກແນ່ທາງນີ້. ເອົ້າ ທາງນັ້ນໄປແຮ່ງຫຼາຍບາດນີ້ ກຳລັງທ້ວງບັງກໍໄຜ່ໄປແຮ່ງຖືກ. ໂອ້ ໂອ້ຍ ສ່ຳເພິ່ນນີ້ກໍໄປກົກຕານພຸ້ນ. ເຄິ່ງແລ້ວນະຂອງ ມາແຕ່ເຊົ້າພຸ້ນ. ເອົາ ມັນມາເປັນຊ່ວງບໍ່? ວ່າມັນມາເປັນຊ່ວງບໍ່? ຍົກເບິ່ງດູ. ໂທ້ ເດ້ ບາດ ຍົກບໍ່ທັນບໍ່ ຫຼືແນວໃດ? ຫ້າງກໍໄດ້ປາງາມ. ປາໃຫຍ່ກໍຖືກຢູ່ບໍ່? ຈັກເທື່ອແລ້ວມັນຂຶ້ນນ້ຳນີ້ ແມ່ນສາມສີ່ເທື່ອນີ້ແຫຼະບໍ່? ຄັ້ງທີສີ່ແລ້ວເນາະ ນ້ຳຖ້ວມ. ຈັກແຫຼະ ວ່າແຕ່ມັນຊິເບິດ ຈັກວ່າບັດເຂົ້າເຫຼືອງອີກ ຈັກວ່ານ້ຳໜໍ່ໄມ້ບໍ່ຈັກ. ເດ້ ໂອ້ ຖືກຢູ່ຂອງເພິ່ນນີ້. ຜູ້ຍາຍນະໄປແຮ່ງເອົາດຸ. ໃສ ເຕັມຂອງອາຍະ. ປາກ ຊິເຕັມເລີຍອັນນີ້ຫາ. ອັນນີ້ຈະເຕັມເນາະ. ເບິ່ງ ຊິໄຂເບິ່ງ ນີ້ ປາໂທ້ ມີແຕ່ປາລ້ວນໆບໍ່? ມີແຕ່ປາລ້ວນໆເດ້ພີ່ນ້ອງເອີຍ. ຂີ້ເຫຍື້ອໜ້ອຍໜຶ່ງບໍ່? ຂີ້ເຫຍື້ອໜ້ອຍໜຶ່ງ ເມື່ອເພິ່ນກໍໄດ້ເລືອກແດ່ໜ້ອຍໜຶ່ງແຫຼະ. ວານນີ້ບັກຊອງມາເອົາມາກ້ອຍ ເພິ່ນມີແຕ່ປາ ນີ້ວ່າໄດ້ກິນເລີຍ. ບັກຊອງບໍ່ມາເອົາ? ບັກຊອງເດ້ ໃຫ້ໄປເອົານ້ອຍໃຫ້ເດ້. ຕຶກຢູ່ພີ້. ບໍ່ ເອົາຍັບລົງອີກນະ. ຮະ ເຈົ້າຕຳຕົວນີ້ລົງ ບັດນ້ຳຂຶ້ນບັດ. ເລີເດ້ ນີ້ຫຍັງສະກົດ. ນີ້ ອ້າວ ນີ້ ຜີບ້າ. ຮະ ອໍ ບໍ່ໄດ້ຖ່າຍ ເພາະວ່າຖືກເນາະ. ແລ້ວຍົກເອົາກໍໄດ້. ແມ່ນ ເພາະງຽງກັບຜົວຄົນເມົາເຫຼົ້າຕັ້ງທ້ອງ. ໂອ້ຍ ປາໂທ້. ໂອ້ຍ ບໍ່ໄດ້ເມືອຫາເອົາສະດຸ້ງມາຕຶກກ່ອນນີ້ ບໍ່ມີເອົາສະດຸ້ງ. ມີຂາມັນກໍມາຕຶກໂລດ ສະດຸ້ງເຮົາມີ. ບໍ່ເປັນ ບໍ່ເປັນ. ງາມ ຕ້ອງມີໄປການ. ຂີ້ເຫຍື້ອນີ້ ໄດ້ເລືອກເອົານີ້. ຂີ້ເຫຍື້ອແລ້ວ ໝ່ອງນີ້ມັນນ້ຳເວີນ ແນວມັນຄາກໍໄຜ່. ພໍຕຶກຢູ່ເນາະ ຖືກເບິດມື້ກໍພໍຕຶກໄດ້ ຄັນຖືກແນວນີ້ເນາະ. ໂອ້ ມື້ໃດປາຂາວສາມໂຕ ຂາວສອງ. ໂອ້ ບັກໃຫຍ່. ປາຕອງກໍໄດ້ເປັນໂລ ປາຕອງກໍໄດ້ເປັນໂລ. ມາເດີ ມາເດີ ຖືກໄດ້ດິ ມ່ວນຢູ່ເດ້. ຢ່າມາຕຶກສະດຸ້ງ ບໍ່ໄດ້ມາເບິ່ງ. ເບິ່ງ ໄປເບິ່ງເພິ່ນຜູ້ຖືກກ່ອນ. ປາໂທ້ ພີ້ ປາຢູ່ກະເທິງພີ້. ໂອ້ຍ ກໍລົງນຳບໍ່ໄດ້ແລ້ວ ເລິກກະເດາະ. ພຸ້ນ ຢູ່ພຸ້ນ ຢູ່ສົ້ນເບື້ອງນັ້ນ. ຕຶກບໍ່ນີ້ນະ ສົ້ນຕົ້ນຕານລຽນນີ້ ຕຶກ 10 ບາດກໍບໍ່ຖືກຈັກໂຕນະ. ຂ້ອຍເມື່ອຍອັດຄລິບຂ້ອຍມາ ຍົວະໃຫ້ເພິ່ນຍົກ ຍົກເທີດວ່າ ຍົກເຮັດໃດມັນບໍ່ຖືກລາວວ່າ. ປາໃຫຍ່ນີ້ກະປາຫຍັງແຫຼະ? ກົດປາຂາວນີ້ ປາເພຍບໍ່ ປາຫຍັງເກາະ ປາຫົວໃຫຍ່ນະ ປາຂະມັນນັ້ນເດ້. ລາວໄປນັ່ງຖ້າໃນຫັ້ນແຫຼະ. ວ່ານີ້ໄດ້ປາບູສີ່ໂຕ ສຳແຂນ ສຳແຂນນີ້. ປາບູອີກ ປາກົດອີກ. ກວ່າຜູ້ຕຶກແຫໄດ້ຟັງເວົ້າ. ຍົກ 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 ຢາກເບິ່ງນີ້. ຜູ້ປາຕອງກໍເປັນໂລຜູ້. ໂອ້ຍ ອຶບ ຈາດ ໃສ? ຮະ? ອ້າວ ຢາກມາກໍມາໂລດໄດ້. ໂອ້ຍ ບໍ່ຖືກບາດນີ້ ບັດຖ້າເບິ່ງເພິ່ນບໍ່ຖືກບາດນີ້ ຊິຍ້າຍໄປເບິ່ງທາງໜ້າຕຶກ. ບໍ່ຖືກກໍບໍ່ຖືກຫັ້ນແຫຼະ. ນີ້ໄດ້ປ່ອຍໄປນຳອັນນີ້ຮະ. ເອົາ ສຽງລົດໃນ ປານຕື່ນ. ເອີ ເພິ່ນລັກຢູ່ຜູ້ດຽວໄດ໋ ປາຖືກເຮັດສະໝອຍຢູ່ໄດ໋. ໃສ ບໍ່ຖືກຊຸດນີ້ ຊຸດຫວ່າງໜຶ່ງນີ້ເພິ່ນຖືກໄດ໋ ຖືກຫຼາຍໜຶ່ງ. ໄດ້ຊ່ຳນີ້ແລ້ວ ໄປໂບລົດ ເທື່ອລະໂຕກໍບໍ່ໄດ້. ຂຶ້ນແຮງເຕີບເດ້ນ້ຳ. ແມ່ນ ເທື່ອທີສີ່ແລ້ວລະວ່າໂທມນີ້ ເຂົາຊ່ອງເຂົາໝານເຂົາມາໂທມ. ແມ່ນແລ້ວ ໜ້າເພິ່ນບໍ່ຢູ່ໂຄກ ໂອ້ຍ. ອັນໃດມັນກໍຖ້ວມແລ້ວຕິ. ສຽງຂົວກໍຕຶງຕັງ ຕຶງຕັງ. ເອີ ພີ່ນ້ອງເອີຍ ທາງນີ້ກໍເປັນຫ້ວຍເນາະ ຫ້ວຍຂ້າມທາງນີ້ແຫຼະ ແຕ່ວ່າປ່ອງລະບາຍເພິ່ນກໍອາດຈະບໍ່ທົ່ວບໍ່ເຖິງເນາະ ມັນບໍ່ກວ້າງປານໃດ ກໍເຮັດໃຫ້ນ້ຳຖ້ວມຂຶ້ນມາໄວ. ຖືວ່າຕອນນີ້ນ້ຳກໍຂຶ້ນມາເລື້ອຍໆເນາະ ແນ່ນອນແຫຼະ ຕ້ອງຖ້ວມຫຼາຍໆບ່ອນແລ້ວແຫຼະ ກໍຄືເປັນຮອບທີສີ່ເນາະ ຮອບທີສີ່ຂອງການຖືກຜົນກະທົບຈາກນ້ຳທຳມະຊາດ ຫຼືວ່າຈາກເຂື່ອນກໍວ່າໄດ້ເນາະພີ່ນ້ອງເນາະ ບວກກັບຝົນຕົກນັ້ນແຫຼະ ເຮັດໃຫ້ພື້ນທີ່ບໍລິເວນທີ່ວ່າມັນຕ່ຳເນາະ ຂອງບ້ານຖືກຖ້ວມເນາະ. ຜົນກະທົບອັນນີ້ກໍຖືວ່າຮ້າຍແຮງພໍສົມຄວນເນາະ ໄຮ່ນາທີ່ປະຊາຊົນເຮັດໄວ້ກໍຖືວ່າຮຽບຮ້ອຍແລ້ວເນາະ ບໍ່ເຫຼືອ. ເຊິ່ງວ່າລະດັບນ້ຳຕອນນີ້ກໍເພີ່ມຂຶ້ນເລື້ອຍໆເນາະ ພໍ່ແມ່ພີ່ນ້ອງເພິ່ນກໍຖືໂອກາດເນາະ ອອກມາຕຶກສະດຸ້ງ. ມີຫຼາຍຄົນເນາະ ຫຼາຍໝູ່ບ້ານເນາະ ອອກມາຕຶກສະດຸ້ງນີ້ກໍ ອັນນີ້ຄືເສັ້ນທາງທີ່ໃຊ້ຜ່ານສັນຈອນຈາກບ້ານຕາແຫຼວເນາະ ບ້ານບໍ່ຄູເອງນີ້ແຫຼະ ໄປຫາແກ້ງກອກ ຫຼືວ່າຫາຕົວເມືອງ. ໝານບໍ່ຕາຈ້ອຍ? ຕາຈ້ອຍນັ້ນນະ. ໂອ້ ເກັບເອົາ ເກັບເອົາ ບໍ່ປາກອີກເນາະ. ເປັນຕາມ່ວນເນາະພີ່ນ້ອງເນາະ ເປັນຕາມ່ວນນຳເພິ່ນຢູ່. ກະມີແຕ່ວິທີດຽວນີ້ແຫຼະເນາະພີ່ນ້ອງ ຄັນຖ້າວ່າຈະໃສ່ມອງ ນ້ຳກະຍັງໄຫຼແຮງ ກະຖືວ່າຖ້າໃຫ້ນ້ຳລົດໆລົງຈັກໜ້ອຍ ເພິ່ນຈຶ່ງຈະເອົາມອງເອົາຫຍັງມາໃສ່. ມີລົມເຢັນໆເນາະ ພັດຜ່ານ ກະຖືວ່າເປັນວິວທີ່ວ່າສວຍງາມອີກຢ່າງໜຶ່ງເນາະ. ເອົາເນາະພີ່ນ້ອງ ເຮົາກະຈະໄດ້ຈົບຄລິບໄວ້ແຕ່ພຽງສ່ຳນີ້ ຈະສັນຫາຄລິບໃໝ່ໆມາໃຫ້ພີ່ໃຫ້ນ້ອງຂອງເຮົາໄດ້ຮັບຊົມນຳກັນໃນຄລິບຕໍ່ໄປເນາະ. ຝາກທຸກຄົນເນາະ ຕິດຕາມ ເປັນກຳລັງໃຈໃຫ້ບ່າວຄູໄດ້ອັດຄລິບໃໝ່ໆໃຫ້ພີ່ໃຫ້ນ້ອງຂອງເຮົາໄດ້ຮັບຊົມ. ຝາກເປັນກຳລັງໃຈໃຫ້ບ່າວຄູເນາະ. ສຳລັບຄລິບນີ້ ບ່າວຄູເອງກໍຈະໄດ້ອຳລາພາຈາກ ຈາກພີ່ຈາກນ້ອງໄວ້ພຽງແຕ່ສ່ຳນີ້ເນາະ. ຂໍກ່າວຄຳວ່າສະບາຍດີ ແລະກໍສະຫວັດດີ.